ລັດຖະບານປຶກສາຫາລືເປັນຄັ້ງທີສີ່ ເພື່ອແກ້ໄຂບັນຫານ້ຳມັນເຊື້ອໄຟ. ສະໜັບສະໜູນຂ່າວໂດຍ ເປັບຊີ. ພາຍຫຼັງທີ່ໄດ້ຮັບຜົນກະທົບຈາກສະພາບຄວາມບໍ່ສະຫງົບຢູ່ເຂດຕາເວັນອອກກາງ, ເຮັດໃຫ້ລາຄານ້ຳມັນເຊື້ອໄຟເໜັງຕີງເພີ່ມຂຶ້ນແຮງ ແລະ ປະລິມານການນຳເຂົ້ານ້ຳມັນທີ່ມີທ່າອ່ຽງຫຼຸດລົງ. ໃນຂະນະດຽວກັນ, ປະຊາຊົນກໍໄປໃຊ້ນ້ຳມັນຫຼາຍຂຶ້ນຈາກປົກກະຕິ, ເຮັດໃຫ້ຫຼາຍເຂດແຂວງຂອງປະເທດເຮົາຂາດແຄນນ້ຳມັນ. ຕໍ່ເຫດການທີ່ເກີດຂຶ້ນໃນວັນທີ 13 ມີນາ 2026 ທີ່ສຳນັກງານນາຍົກລັດຖະມົນຕີ ໄດ້ຈັດກອງປະຊຸມສະເພາະ ເພື່ອປຶກສາຫາລືການແກ້ໄຂບັນຫາລາຄານ້ຳມັນ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີທ່ານຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານຂົງເຂດເສດຖະກິດ ແລະ ການພົວພັນການຮ່ວມມືກັບຕ່າງປະເທດ, ບັນດາລັດຖະມົນຕີ, ຮອງລັດຖະມົນຕີ, ກະຊວງ, ອົງການ, ຜູ້ຕາງໜ້າອົງການຈັດຕັ້ງພັກ, ອົງການຈັດຕັ້ງມະຫາຊົນ ແລະ ພາກທຸລະກິດທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ປຶກສາຫາລືກ່ຽວກັບສະພາບການສະໜອງນ້ຳມັນ, ລາຄານ້ຳມັນ, ຕິດພັນກັບລາຄາສິນຄ້າ, ຄ່າບໍລິການ ແລະ ມາດຕະການແກ້ໄຂ, ຮ່າງນະໂຍບາຍ ແລະ ມາດຕະການຄຸ້ມຄອງການນຳເຂົ້າ, ແຈກຢາຍ ແລະ ລາຄານ້ຳມັນ, ໂດຍໄດ້ລົງເລິກພິຈາລະນາຕໍ່ບາງບັນຫາສຳຄັນ ເປັນຕົ້ນ ກົນໄກນະໂຍບາຍຕໍ່ການນຳເຂົ້ານ້ຳມັນເຊື້ອໄຟທີ່ວ່ອງໄວ ແລະ ຈາກຫຼາຍແຫຼ່ງ, ກົນໄກການຕິດຕາມກວດກາການຄຸ້ມຄອງຄັງແຮນ້ຳມັນ ແລະ ການແຈກຢາຍບໍລິການສັງຄົມທີ່ຮັດກຸມ, ຊັດເຈນ ແລະ ມີປະສິດທິຜົນສູງ, ການຄຸ້ມຄອງບໍລິຫານນ້ຳມັນພາຍໃນປະເທດ, ຮັບປະກັນໃຫ້ມີນຳໃຊ້ຕໍ່ເນື່ອງທົ່ວເຖິງ, ນະໂຍບາຍທາງເລືອກເພື່ອທົດແທນການນຳໃຊ້ນ້ຳມັນເຊື້ອໄຟ ກໍຄືການສົ່ງເສີມນຳໃຊ້ລົດໄຟຟ້າ, ການຂະຫຍາຍຕາໜ່າງການບໍລິການລົດໄຟຟ້າໂດຍສານສາທາລະນະໃນຕົວເມືອງ, ເຂດຊຸມຊົນ, ການເພີ່ມທະວີເອົາໃຈໃສ່ຕໍ່ວຽກງານໂຄສະນາເຜີຍແຜ່ ແລະ ປຸກລະດົມສັງຄົມໃຫ້ຮັບຮູ້ເຂົ້າໃຈ ແລະ ມີສະຕິຕໍ່ຊາດ, ການກຳນົດນະໂຍບາຍຫຼຸດຜ່ອນຜົນກະທົບຕໍ່ສັງຄົມ ແລະ ການປະຕິບັດແຜນພັດທະນາຕ່າງໆ, ການຄົ້ນຄວ້າປະກອບບຸກຄະລາກອນເຂົ້າໃນຄະນະສະເພາະກິດໃນການແກ້ໄຂບັນຫານ້ຳມັນເຊື້ອໄຟ, ການຄຸ້ມຄອງປະກອບບຸກຄະລາກອນເຂົ້າໃນຄະນະສະເພາະກິດໃນການແກ້ໄຂບັນຫານ້ຳມັນເຊື້ອໄຟ. ກອງປະຊຸມຍັງໄດ້ປຶກສາຫາລືກ່ຽວກັບມາດຕະການຕ່າງໆໃນການຮັບມືແຕ່ລະໄລຍະ ເປັນຕົ້ນ ໄລຍະສັ້ນຫາໄລຍະຍາວ, ລວມທັງການເປັນເຈົ້າການ, ການມອບໝາຍຄວາມຮັບຜິດຊອບວຽກຕ່າງໆໃຫ້ບັນດາກະຊວງ, ອົງການທີ່ກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນ. ສ່ວນລາຍລະອຽດຂອງມາດຕະການບາງດ້ານ, ລັດຖະບານຈະໄດ້ຄົ້ນຄວ້າອອກເປັນນິຕິກຳສະເພາະ ເພື່ອໃຫ້ບັນດາກະຊວງ, ອົງການທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງນຳໄປຈັດຕັ້ງປະຕິບັດໂດຍໄວ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.